ໃຊ່ໆ ເອົາຕາຕາຣານີ້ໄປເປັນກຳມະການເຊຍກໍໄດ້ນະ ມັນຈັ່ງເປັນກາງດີນະ. ພ້ອມ ພ້ອມ ລຸງພ້ອມ ໄມ່ພູດແຕ່ປາກເສີຍໆນະ. ແຕ່ຂະໜາດທ້າກັບບັກທອງລຸນນີ້ ບໍ່ຕ້ອງເອົາປືນກໍໄດ້ ຄັນມັນຢ້ານຫຼາຍກໍໄດ້ ເອົາເຂົ່າກັບສອກນີ້ກໍໄດ້ນາ ບໍ່ຕ້ອງໃສ່ສົບນະ. ມັນມາຍາມໃດເອົາຍາມນັ້ນນະ. ເຊີນນາຍທອງລຸນເດີ ເຊີນມຶງໂລດທອງລຸນ. ຫຼິ້ນເຂົ່າກັບສອກເທົ່ານັ້ນ ບໍ່ຕ້ອງເອົາປືນກໍໄດ້ ຄັນຢ້ານຕາຍຫຼາຍກໍໄດ້ ຄັນບໍ່ມີຫຳຫຼາຍກໍໄດ້. ລິງໄດ້ໝາກບານລຸງ ບໍ່ຮູ້ຈະໃຊ້ນະ. ຄັນບັກທອງລຸນມັນຢ້ານຫຼາຍເລື່ອງໃຊ້ອາວຸດ ມັນຢ້ານບໍ່ປອດໄພເນາະ ເອົາສອກກັບເຂົ່າກໍໄດ້ ຊິອັດໃຫ້ຈັກບາດນະ. ການເສຍສະຫຼະຂອງຄົນ ໝາຍເຖິງນີ້ບໍ່ວ່າທ້າທາຍຕີເກັ່ງ ບໍ່ແມ່ນເດ້. ໝາຍຄວາມ ຂ້ອຍສະແດງຄວາມຕັດສິນໃຈເດັດຂາດຂອງຂ້ອຍນະ ໃຫ້ເຈົ້າຮູ້ນະ ແລະຂ້ອຍກໍເວົ້າແລ້ວ ຂ້ອຍກໍຖືສັດຈະອີກພຸ້ນນະ ສັດຈະວາຈາ ແມ່ນບໍ່ລະ? ອະມະຕະວາຈາຂອງຂ້ອຍນີ້ນະ ຂ້ອຍຢັ້ງຢືນໄດ້. ນີ້ ຂ້ອຍເຮັດແທ້ທຳຈິງ ເຈົ້າເອົາມາຂ້ອຍກໍເອົາອີ່ຫຼີນີ້ນະ. ບໍ່ມີ ມີແຕ່ຊິຂໍກຳລັງໃຈຈາກເບິດທຸກຄົນ ຕົບມືໃຫ້ແດ່ເດີ ສູ້ໃຫ້ລຸງເດີ ລຸງກໍຊິຟິດດີໆ ເພື່ອໃຫ້ມັນມີແຮງກໍຊິກິນໂສມຫຼາຍໆແຫຼະເນາະ ລຸງໂພນເນາະ ຈັກກອກສອງກອກໂສມໄປສາກ່ອນແຫຼະ ໃຫ້ມັນມີພະລັງມັງຊາເວີຍ. ນັ້ນແຫຼະ ບັກໂປຕີນຊິຢຸດຢູເຄຣນດຽວນີ້ ຕາຍບາດນີ້ ໄມ່ນານນະ ບໍ່ດົນໄດ໋ ໄວຍະລັກ ທີ່ລຸງເວົ້ານີ້ ລຸງກະເອົາຈາກເບາະແສທີ່ລຸງບໍ່ຢາກເປີດເຜີຍເນາະ. ຫັ້ນຕຽມໄວ້ຊະລູກຫຼານ ຕຽມໄວ້ ຕຽມໄວ້ກັບລຸງນີ້ແຫຼະ. ໄດ້ເຈີກັນແທ້ ພວກເຮົາຊິມີຄວາມສຸກເນາະ ລູກຫຼານເນາະ. ພວກລິງນ້ອຍໃຜກະຢ່າ ເມື່ອເຮົາໄປເຈີກັນທີ່ປະເທດລາວ ລຸງຊິຂໍລ້ຽງ ເປັນສະປອນເຊີໃຫຍ່ລ້ຽງອາຫານການກິນ. ງົວຈັກໂຕກະຊິລ້ຽງ ລົ້ມງົວ ບໍ່ລົ້ມແຫຼະເນາະ ຕ້ອງໃຫ້ເຂົາໄປຊື້ໃນຕະຫຼາດມາດີກ່ອນ ບໍ່ຢາກຂ້າງົວຂ້າຄວາຍນະ ລຸງຈະເປັນຄົນລ້ຽງ. ນີ້ ຈະລ້ຽງໃຫ້ອີ່ມ ລ້ຽງໃຫ້ຟຣີ ກິນເຕັມທ້ອງເຕັມໄສ້ ໃຫ້ມ່ວນຊື່ນເບີກບານ. ຮັບຕ້ອນພວກພະນັກງານຕໍ່ສູ້ ຈັດໂຮນໃຫຍ່ໆໃນເມືອງລາວ ແພງເທົ່າໃດກໍຊິເຊົ່ານະ ເອົາພະນັກງານຊັ້ນສູງໄປມ່ວນຊື່ນ. ນີ້ ໄດ້ຍຶດອຳນາດມາແລ້ວ ຍຶດເດີພວກເຈົ້າເດີ ນາຍພົນນາຍພັນ ຍຶດອຳນາດພວກມັນເດີ. ຍຶດບັກທອງລຸນນີ້ໄລ່ໄປ ໄລ່ກັບ ໄລ່ໜີ ຍຶດບັກສອນໄຊນີ້ນະ. ດັ່ງນັ້ນພີ່ນ້ອງ ອັນນີ້ບໍ່ນານແລ້ວ ອັນນັ້ນນະ ຊິເອົາເທົ່າໃດກໍໄດ້ ອັນນັ້ນນະ. ໃນອາເມລິກາບໍ່ອຶດ ຄົນລາວຊື້ໃຫ້ພວກເຈົ້າຜູ້ລະ 100 ບອກ ຜູ້ລະ 10 ບອກກໍຍັງໄດ້ ບໍ່ອຶດ ອັນນີ້. ແມ່ນແລ້ວ ຢາກເຮັດແນວໃດເອົາເລີຍນະ ເອົາເລີຍ ຢາກກິນແບບໃດກໍເອົາໂລດ ຕາມໃຈ ຈັດໃຫ້ຕາມໃຈ. ລຸງຈະເປັນສະປອນເຊີໃຫ້ ສຳລັບກອງທັບນີ້ນະ ລ້ຽງເຕັມທີ່ ແລ້ວໃຫ້ຄິດເບິ່ງ ເພາະວ່າອາເມລິກາເຂົາວາງແຜນໂລກນີ້ຈະກັບຄືນມາແບບທວງຄືນສິດ ໃຫ້ຜະເດັດການໜີໄປ ເນລະເທດມັນອອກໄປ ອອກນອກແຜ່ນດິນ. ຄົນຊົ່ວມັນຕ້ອງໂດນກູວາງ ກູວາງໆ. ໄປບອກ ໄປເຮັດໜ້າທີ່ນີ້ ລວມໂຕກັນ ພວກເປັນທະຫານ. ມີຄົນໜຶ່ງມາບອກຂ້າພະເຈົ້າວ່າເພິ່ນມີຜູ້ນັ້ນລວມຜູ້ນີ້. ຢ່າເວົ້າລ້າໆໄດ໋ ເວົ້າແທ້ໄດ໋ ລຸງເອົາແທ້ລະເດີ ພວກເຈົ້າເດີ. ມາເວົ້າວ່າມີຄົນເທົ່ານັ້ນເທົ່ານີ້ເດີ ບັດເວົ້າແລ້ວລະບໍ່ມີຫຍັງຫັ້ນບໍ່ໄດ້ເດ້ ບໍ່ມີສັດຈະ. ລຸງບໍ່ມັກຄົນບໍ່ມີສັດຈະເດີ ລຸງເວົ້ານຳນະ. ລຸງມັກຄົນມີສັດຈະ ສັດຈະວາຈານີ້ ເລື່ອງອະມະຕະວາຈານີ້ລຸງມັກ ແຕ່ເວົ້າແລ້ວຫຼົບລີ້ນປິ່ນຄວາມລຸງບໍ່ມັກ. ລຸງເປັນຄົນຊື່ອີ່ຫຼີໃດ໋. ເວົ້າລະເຮັດ ເວົ້າລະທຳ ມີສັດຈະ ຕ້ອງເຮັດໃຫ້ມັນໄດ້. F-35 ບໍ? ໂອ້ຍ ຄັນຄົນລາວເຮົາລວມຕົວກັນໄດ້ນະ F-35 ບໍ່ໄດ້ມີບັນຫາຫຍັງດອກ. ອາເມລິກາເຂົາຂາຍໃຫ້ ຄົນລາວໃນອາເມລິກາເປັນຫຼາຍແສນຄົນ ຄົນລາວມັນເປັນປີລົດ F-35 ແລ້ວ ຄົນລາວນະ ພວກເຈົ້າຊິຄິດຫຍັງດຽວນີ້ນະ? ມີຄົນເອົາເບິດແຫຼະ ກຳລັງກະແສມັນມາ ເຈົ້າຊິວ່າຈັ່ງໃດບີ? ເຮົາເວົ້າບໍ່ເປັນ ເຮົາກໍຕ້ອງອາໄສຜູ້ເພິ່ນເວົ້າເປັນ. ເຮົາບໍ່ມີບາລະມີ ເຮົາກໍຕ້ອງອາໄສຜູ້ເພິ່ນມີບາລະມີຊັ້ນຕົວະບີ. ເຮົາຕ້ອງຮູ້ຈັກຕົວະ. ສັດຈັງເວອະມະຕະວາຈາ. ນີ້ ເບິ່ງເອົາໂລດ. ໃຫ້ເບິ່ງເອົາພີ່ນ້ອງ. ດັ່ງນັ້ນຣັດເຊຍນີ້ເສຍຫາຍໜັກ ເອົາລາກເບລາຣຸສໄປນຳອີກ ຈົມໄປນຳອີກ. ລູກາເຊັນໂກເຊັດ ເຫັນບໍ່? ນີ້ ບຸກຄົນສຳຄັນໃນເມເດຍຂອງຣັດເຊຍເລີ່ມປິ່ນປາຍປາກ ເລີ່ມປິ່ນປາກໃສ່ປູຕິນແລ້ວ. ມັນມີຜົນກະທົບໄປທົ່ວແຫ່ງທົ່ວຫົນ. ແລ້ວນາຍປູຕິນຂ້າຄົນໂຕເອງ. ຜູ້ໃດບໍ່ເຫັນດີນຳມັນ ມັນຂ້າ. ນີ້ ແມ່ນ ຄົນດີລວມກັນແລ້ວບາດນີ້ນະ ຄົນບໍ່ດີກໍແລ່ນໄປລວມກັນແລ້ວນະ. ຄົນຈັ່ງໄລມັນ ຂີ້ໝູໄລມັນກໍ ເຮົາກໍເຫັນແລ້ວເດ້ ໃນໂລກນີ້ກໍສອງສາມບັກ ສອງສາມບັກນັ້ນມັນໄປໄຫຼໄປກັນນະ ແມ່ນບໍ່? ເຮົາເຫັນມັນໄປລວມກັນເດ້ ຄົນຈັ່ງໄລນະ. ບາດນີ້ຄົນດີ ຄົນດີນີ້ເຮົາກໍມາລວມກັນນຳ ພາຍໃຕ້ບາລະມີໂພທິສົມພານຂອງສະເດັດເຈົ້າສຸລິວົງສະຫວ່າງ ແລະ ສະເດັດເຈົ້າທາຍາສະຫວ່າງ ແລະ ພັດຊະຍານີ້ ບໍ່ຈຳເປັນຕ້ອງຍໍໆໂປປັ້ນ ເພາະວ່າເພິ່ນເປັນແລ້ວ ເພິ່ນເປັນລາຊະວົງແລ້ວ ເພິ່ນເປັນເຈົ້າຟ້າ ເຮົາບໍ່ໄດ້ຍົກເພິ່ນດອກ ເພິ່ນເປັນຕັ້ງແຕ່ເກີດ. ສູເຈົ້າເຂົ້າໃຈແລ້ວບໍ່? ສູເຈົ້ານີ້ຕາຍແລ້ວເກີດ ເກີດແລ້ວຕາຍ ກໍເປັນເຈົ້າຟ້າບໍ່ໄດ້ ແນວພວກເຈົ້າເປັນບໍ່ໄດ້ຫັ້ນນະ ໃຫ້ຈື່ເອົາໄວ້ ອັນນີ້ນະ. ເພິ່ນເກີດມາມີບຸນເປັນເຈົ້າຟ້າ ແຕ່ວ່າຊິລົ້ມ ຊິເປັນຫຍັງກໍຕາມ ຄົນເຮົານີ້ລົ້ມກໍລຸກໄດ້ ແມ່ນບໍ່ລະ? ຢືນກໍສາມາດລົ້ມໄດ້ ລົ້ມກໍສາມາດຢືນໄດ້. ອະນິດຈັງ ອະນິດຈາ ບໍ່ມີຫຍັງທ່ຽງແທ້ ຂຶ້ນກັບສະພາບການ ຂຶ້ນກັບເຫດການເດີ ພີ່ນ້ອງເດີ. ເຂົາເລີ່ມເບື່ອໜ່າຍຜະເດັດການແລ້ວລຸງ ບໍ່ດົນດອກ ທຳມະຕ້ອງຊະນະອະທຳ. ຂອບໃຈຫຼາຍໆເດີລຸງ. ໂອ້ ຫຼານຂ້ອຍນີ້ເຂົ້າໃຈຫຼາຍແລ້ວໃດ໋ ສົມວ່າແຕ່ງຕັ້ງນີ້ແຫຼະ ບໍ່ຜິດດອກ. ລຸງຂໍແຕ່ງຕັ້ງເຈົ້ານັ້ນແຫຼະ ເປັນຫົວໜ້າພັກການເມືອງພັກໜຶ່ງໂລດ. ລວມໄພ່ຟ້າປະຊາກອນຄົນຢູ່ໃນນັ້ນ ລຸງຈະມາຈ່ອຍທີຫຼັງ ມາທີຫຼັງ ນຳເອົາປັນຍາຊົນ ນຳເອົາຄວາມຮອບຮູ້ ນຳເອົາວິຊານຳຍັກກຸມພັນ ມາຊ່ອຍລູກຊ່ອຍຫຼານບ້ານເມືອງໃຫ້ຈະເລີນຮຸ່ງເຮືອງຕໍ່ໄປພາຍພາກໜ້າເດີ. ແນ່ນອນ ອັນນັ້ນແນ່ນອນ ອັນນັ້ນມັນໄປຫັ້ນລະ ໄວຍະລັກ. ຖືກຕ້ອງ ອານາຈັກສະຫງົບບ້ານນາກຳລັງມາ ແມ່ນ. ສຳລັບປະເທດເຢຍລະມັນ ຂອບໃຈສຳລານ ແນ່ນອນ ມາຕາມສະພາບການແນ່ນອນໂລດ. ລຸງກະວ່າບໍ່ດົນ ມັນຮູ້ສຶກໃນໂຕນີ້ແມ ຕອນບ້ານເມືອງຊິລົ້ມສະຫຼາຍ ປ່ຽນເປັນລະບອບຜະເດັດການ ລຸງກໍຮູ້ສຶກເອງ ມີຄວາມຫງຸດຫງິດ ມີຄວາມວ່າທ່າທີຄືມາເປັນແບບນີ້ ເປັນຈຶ່ງເວິງຈັ່ງຫວ່າງ. ເຈົ້າ ຂອບໃຈຫຼາຍໆ ລິງນ້ອຍເດີ. ນັກການເມືອງຄົນດີກໍເບິ່ງເອົາໄວ້ ມອງເອົາໄວ້ ຢ່າຖິ້ມເຂົາ. ຄົນໃນກໍໃຫ້ມີ ຄົນນອກກໍໃຫ້ມີເດີ. ນີ້ ແລ້ວເຢຍລະມັນເພີ່ມງົບປະມານ 180 ພັນລ້ານ. ຢູໂຣບລວມຕົວກັນ ເຢຍລະມັນຕຽມບັງເກີ ຢ້ານເກີດສົງຄາມນິວເຄລຍ. ລູກນິວເຄລຍຂອງອາເມລິກາປະຈຳການຢູ່ເຢຍລະມັນມາເປັນຫຼາຍປີ, ແຕ່ດຽວນີ້ພັດຂັດເກົາມັນແລ້ວ. ຕຽມເຢຍລະມັນສາມາດຍິງໄດ້ດ້ວຍຕົວເອງ. ສະບາຍດີທ່ານວອນ. ເພາະເປັນບຸນບາລະມີຂອງເພິ່ນ ອ້າຍເວົ້າຖືກ. ນີ້ ທີ່ເຈົ້າເຂົ້າໃຈຖືກແລ້ວເດີວອນເດີ. ເຮົາຕາຍແລ້ວເກີດ ເກີດແລ້ວຕາຍ ເຮົາກໍເປັນບໍ່ໄດ້. ອັນນັ້ນ ສະເດັດບໍ ຫຼືວ່າລາຊາແຜ່ນດິນນັ້ນ ເຮົາເປັນບໍ່ໄດ້. ເຮົາຊິມາປະອຸປະໂລກເອົາກໍບໍ່ໄດ້. ແຕ່ເພິ່ນນະບໍ່ໄດ້ເຮັດຫຍັງ ເພິ່ນກໍເປັນ. ເພາະວ່າເພິ່ນມີບຸນກັບມີກຳຂອງເພິ່ນ ເພິ່ນໄດ້ເປັນ. ດັ່ງນັ້ນແຫຼະພີ່ນ້ອງ, ປະຊາຊົນເຢຍລະມັນມີ 84 ລ້ານຄົນ. ທະຫານຕຽມໄວ້ເບິດ, ຊາວໜຸ່ມ 18 ປີຂຶ້ນໄປເປັນທະຫານ, ຝຶກທະຫານໄວ້ເບິດ. ປະຊາຊົນ 8 ລ້ານ, ທະຫານເຢຍລະມັນມີປະມານ 10 ລ້ານ ຫຼື 20 ລ້ານພຸ້ນແຫຼະ. ເຢຍລະມັນກັບມາຄັ້ງນີ້ ເປັນທັບໜູນຢູໂຣບໃນໂລກເສລີ ໃນໂລກປະຊາທິປະໄຕ, ໄມ່ເຄີຍເກງກົວຣັດເຊຍອີກແລ້ວ. ຍີ່ປຸ່ນ ຈາກການເປັນປໍລະປັກກັບອາເມລິກາ, ຈາກການເປັນປໍລະປັກກັບໂລກເສລີ, ແຕ່ດຽວນີ້ຍີ່ປຸ່ນກໍເຂັ້ມແຂງທຽບກັບເຢຍລະມັນເທົ່າກັນ, ຮ່ວມມືກັບມະຫາອຳນາດ. ນີ້ ນີ້ແຫຼະພີ່ນ້ອງ, ໃຊ້ງົບປະມານມະຫາສານ, ຕຽມດິນຫຼຸມຫຼົບໄພໄວ້ເບິດ, ບັງເກີໃຕ້ດິນ, ຄວບຄຸມໂດຣນໃຕ້ດິນ. ດັ່ງນັ້ນ ຣັດເຊຍຕຽມຕົວໄວ້ໂລດ. ຢາກໃຊ້ນິວເຄລຍໃຊ້ໂລດ, ຕອນນີ້ຢາກໃຊ້ດຽວນີ້ກໍໃຊ້, ປູຕິນຢາກໃຊ້ກໍໃຊ້ນິວເຄລຍນະ. ລຸງກໍບອກມາແລ້ວ ໃຫ້ມັນໃຊ້ໂລດໄປ, ຕາຍແລ້ວມັນຊິບໍ່ໄດ້ໃຊ້, ໃຫ້ມັນໃຊ້ໂລດ. ແຕ່ຖາມວ່າມັນຊິຢູ່ໄດ້ບໍ່ລະ? ອາເມລິກາຈະບໍ່ໃຫ້ມັນຫຼຸດມືໄປເລີຍ, ເຂົາຈະບໍ່ໃຫ້ຫຼຸດມືເຂົາອີກແລ້ວບາດນີ້ນະ. ນີ້ ເປົ້າໝາຍເຂົາຊິຈັດການຜູ້ໃດ ເຂົາຢູ່ໃນເປົ້າໝາຍເຂົາເບິດແລ້ວນະ. ແຕ່ດຽວນີ້ເຂົາຈັດການສັດຕູພາຍໃນຂອງເຂົາ ຄືພວກທີ່ວ່າເຂົາມາບ້ອນໄສ້, ເຂົາຮ້ອງວ່າໜອນ. ໜອນທີ່ບ້ອນໄສ້ໃນອາເມລິກາ ຈະເປັນຄົນເອເຊຍ, ຈະເປັນຄົນຜິວຂາວ, ຈະເປັນຄົນຜິວດຳ, ຈະເປັນຄົນອີ່ຫຍັງກະຢ່າ ທີ່ມາເປັນໜອນບ້ອນໄສ້ອາເມລິກາ, ລະວັງໄວ້. ໃຫ້ມຶງລະວັງໂຕມຶງໄວ້ ບັກສະຕີບ ບັກຕູ້ ບັກຫຍັງກໍແລ້ວແຕ່ ລະວັງໂຕມຶງໄວ້ ພີ່ນ້ອງ. ອາເມລິກາບໍ່ໄວ້ໜ້າແລ້ວດຽວນີ້ນະ. ເດີ ອາເມລິກາບໍ່ໄວ້ໜ້າແລ້ວເດີ, ເຂົາບໍ່ໄວ້ໜ້າ. ຖາມວ່າມຶງບໍ່ມັກອາເມລິກາ ກັບລາວ, ມຶງບໍ່ມັກອາເມລິກາ ກັບບ້ານມຶງ. ຕອນພວກມຶງເຂົ້າມານັ້ນ ເຂົາກໍຖາມມຶງ ມຶງຈະຊື່ສັດຕໍ່ອາເມລິກາໄໝ? ມຶງຈະຈົງຮັກພັກດີໄໝ? ເຂົາກໍຖາມ. ມຶງໜີຕາຍໄໝ? ມຶງໜີຄອມມິວນິດໄໝ? ແຕ່ມາຮອດນີ້ແລ້ວ ແລ່ນໄປຮັບໃຊ້ຄອມມິວນິດ ກັບ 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 ເລຍກັບ ກັບ. ພວກມາເລຍກັບ ກັບ ມຶງກໍຕຽມເອົາໄວ້. ບໍ່ເຈີກັນຢູ່ນີ້ກໍເຈີກັນຢູ່ທີ່ລາວ. ລູກຫຼານ ລຸງຂໍປະກາດ ບັກໃດທີ່ແລ່ນນຳຄອມມິວນິດ ເມືອລາວກໍເຈີມັນ, ຢູ່ນີ້ເຈີລຸງ. ເມືອລາວໃຫ້ເຈີພວກຫຼານເດີ. ພວກໃດຮັກຊາດ ໄປລາວ ພວກຫຼານກະຈອມລໍຖ້າມັນຢູ່ຫັ້ນ. ຢູ່ນີ້ພວກລຸງຈະລຸກຂຶ້ນສູ້ມັນ. ເອົາ ມັນບໍ່ມີບ່ອນຢູ່ເດີ. ຈຳໄວ້ເດີລູກຫຼານເດີ, ຈຳໄວ້ເບິດ ພວກທີ່ກະທຳຜິດ. ສະບາຍດີເຈມ. ບໍ່ຮູ້ສ່ວນຕົວເດີ, ແຕ່ວ່າມັນຢູ່ໄອໂອວາແຖວນີ້ແຫຼະ. ແຖວນີ້ແຫຼະ ມັນຢູ່ນະ. ມັນເຝົ້າຟາມໄກ່ເຂົາ. ບັກນີ້ນະ ມັນດ່າພະເຈົ້າແຜ່ນດິນ, ມັນດ່າ, ມັນຢຽບຢ່ຳທຳລາຍຄົນລາວ, ມັນຢຽບທຸງ, ມັນເຜົາທຸງລາວ, ມັນດູຖູກ, ມັນເຍາະເຍີ້ຍ, ມັນຢາມ. ຄຳວ່າຢາມກຽດນີ້ ກູຝາກມຶງໄວ້ ຕຸລໍ. ເຈີກັນຊາດນີ້ແລະຊາດໜ້າກໍບໍ່ໄດ້ວາງມຶງນະ. ພີ່ນ້ອງເຂົ້າໃຈບໍ່ລະ? ເລື່ອງ